ຍ່ານຂອງພະອາຈານໃຫຍ່ມະຫາບຸນມາ ສິມມາພົມ ປະທານສູນກາງອົງການພຸດທະສາສະໜາສຳພັນແຫ່ງ ສປປ ລາວ ຈົ່ງໄປສູ່ບໍລົມມະສຸກສະຖານ ຄືພະນິບພານອັນເປັນທີ່ແລ້ວນັ້ນແດ່ກໍຂ້າເອງ. ຕໍ່ໄປ ຂ້ານ້ອຍ ຕໍ່ໄປຂໍນິມົນພະເຖລານຸເຖລະ ແລະ ຂໍຈະເລີນພອນບັນດາທ່ານຜູ້ນຳພາກລັດ ສາສະນິກະຊົນ ນັ່ງສະຫງົບ ເພື່ອນ້ອມຈິດຖວາຍເປັນອາຈາລິຍະບູຊາ 9 ວິນາທີ. ຂໍຈະເລີນພອນ. ສາທຸ ຂໍອະນຸໂມທະນາ. ເພື່ອການສະແດງຄວາມສັນລະເສີນ ແລະ ຈາລຶກບຸນຄຸນ ຄຸນງາມຄວາມດີຂອງພະອາຈານໃຫຍ່ ທີ່ມີຕໍ່ປະເທດຊາດ ແລະ ພຸດທະສາສະໜາ ຕະຫຼອດຫຼາຍທົດສະວັດທີ່ຜ່ານມາ. ຕໍ່ໄປຂໍຖືເປັນກຽດຈະເລີນພອນ ພະນະທ່ານປະລິນຍາເອກ ສິນລະວົງ ຄຸດໄພທູນ ກຳມະການກົມການເມືອງສູນກາງພັກ, ປະທານສູນກາງແນວລາວສ້າງຊາດ, ຫົວໜ້າຄະນະຮັບຜິດຊອບງານພິທີຊາປະນະກິດ ຂຶ້ນກ່າວສະດຸດີ. ຂໍເປັນກຽດຈະເລີນພອນ ເຊີນ. ຂໍນ້ອມນະມັດສະການພະເຖລະ ຮຽນພະນະທ່ານຜູ້ນຳພັກລັດ ບັນດາທ່ານຄອບຄົວກຳນຳ ພຸດທະຄຸນວຸດທິ ຍາດພີ່ນ້ອງ ລູກສິດຂອງພະອາຈານໃຫຍ່ ບັນດາສາສະນິກະຊົນລາວ ເພື່ອນມິດທັງພາຍໃນ ແລະ ຕ່າງປະເທດ ທີ່ຮັກແພງທັງຫຼາຍ. ໃນທ່າມກາງຄວາມໂສກເສົ້າເສຍດາຍ ຄວາມອາໄລອາວອນຢ່າງສຸດຊຶ້ງຂອງອົງການຈັດຕັ້ງພັກລັດ ແນວລາວສ້າງຊາດ, ອົງການພຸດທະສາສະໜາສຳພັນແຫ່ງປະເທດລາວ, ພະສົງ, ສາມະເນນ, ຍາດພີ່ນ້ອງ, ສິດສານຸສິດ ແລະ ສາສະນິກະຊົນລາວບັນດາເຜົ່າ ຕໍ່ການຈາກໄປຢ່າງບໍ່ມີວັນກັບຄືນຂອງພະອາຈານໃຫຍ່ ມະຫາບຸນມາ ສິມມາພົມ ປະທານອົງການພຸດທະສາສະໜາສຳພັນແຫ່ງປະເທດລາວ, ກຳມະການສູນກາງແນວລາວສ້າງຊາດ ທີ່ເຄົາລົບນັບຖືຂອງພວກເຮົານັ້ນ. ມື້ນີ້ພວກເຮົາມາເຕົ້າໂຮມກັນທີ່ສະໜາມຫຼວງແຫ່ງຊາດ ເພື່ອຈັດພິທີຊາປະນະກິດສະລີລະສັງຂານຂອງພະອາຈານໃຫຍ່ຢ່າງເປັນທາງການ. ພະອາຈານໃຫຍ່ ບຸນມາ ສິມມາພົມ ເປັນຜູ້ທີ່ມີນ້ຳໃຈຮັກຊາດທີ່ແກ່ກ້າວຍືນຍາວໄກ. ເພິ່ນໄດ້ປະກອບສ່ວນສຳຄັນເຂົ້າໃນການປະຕິວັດຕໍ່ສູ້ເພື່ອຊາດ ຕັ້ງແຕ່ອາຍຸພຽງແຕ່ 12 ປີ. ເພິ່ນໄດ້ເຮັດໜ້າທີ່ເປັນຜູ້ລຳລຽງຂົນສົ່ງສະບຽງອາຫານ ແລະ ສົ່ງຈົດໝາຍໃຫ້ກຳລັງປະຕິວັດ. ເມື່ອອາຍຸໄດ້ 16 ປີ ເພິ່ນໄດ້ເຂົ້າຮ່ວມຂະບວນການເຄື່ອນໄຫວຂອງກຳລັງປະກອບອາວຸດ ນຳກອງຮ້ອຍຂອງທ່ານ ກອງອ່ອນ, ທ່ານ ກອງບຸນ ພົມມະຫາໄຊ, ທ່ານ ສະໝານ ວິຍະເກດ ແລະ ທ່ານ ວິຊຽນ ພິທັກສາ ໃນເຂດແຂວງພາກໃຕ້ ເປັນຕົ້ນຢູ່ແຂວງຈຳປາສັກ. ເມື່ອກອງທະຫານພາກໃຕ້ໄດ້ເກີດໄປເຕົ້າໂຮມຢູ່ພາກເໜືອຂອງລາວ, ໃນເມື່ອອາຍຸຂອງເພິ່ນຍັງນ້ອຍ, ທ່ານ ສະໝານ ວິຍະເກດ ຈຶ່ງໄດ້ແນະນຳໃຫ້ເພິ່ນໄປບວດ ຊຶ່ງເຮັດສອງໜ້າທີ່ໄປພ້ອມໆກັນ, ນັ້ນຄືທັງຝັກໃຝ່ທາງພຸດທະສາສະໜາ, ສຶກສາທຳມະ ແລະ ທັງສືບຕໍ່ອົບຮົມປະຊາຊົນ ເພື່ອປະກອບສ່ວນໃຫ້ກຳລັງປະຕິວັດຕໍ່ໄປ. ພາຍຫຼັງທີ່ເພິ່ນບວດເປັນພະພິກຂຸ, ຍ້ອນໄດ້ຮັບຄວາມໂຫດຮ້າຍປາດເປືອນ, ການທຸບຕີຂົ່ມ ພວກລາມົກອື່ນ ແລະ ລູກແຫຼນຕີນມືທີ່ມີຕໍ່ປະເທດຊາດ ແລະ ຕໍ່ປະຊາຊົນລາວເຮົາ ດ້ວຍຄວາມສະດຸ້ງໄວ ດ້ວຍນ້ຳໃຈຮັກຊາດ ແລະ ຮັກຄວາມເປັນທຳ ເພິ່ນຈຶ່ງໄດ້ເປັນຕົວແທນໃຫ້ແກ່ພະສົງອົງອື່ນໆ ຕິດຕໍ່ເຄື່ອນໄຫວແບບປິດລັບ ໃຫ້ການຊ່ວຍເຫຼືອນັກປະຕິວັດ ຂົນຂວາຍພະສົງສາມະເນນໃຫ້ເຫັນແຈ້ງຕໍ່ແນວທາງຕໍ່ສູ້ກູ້ຊາດ ກໍຄືແນວທາງສັນຕິພາບເປັນກາງຂອງແນວລາວສ້າງຊາດ. ອາຈານໃຫຍ່ຍາມໃດກໍຍຶດໝັ້ນຕໍ່ຄຳຂວັນຂອງອົງການພຸດທະສາສະໜາສຳພັນທີ່ວ່າ ປະເທດຊາດກັບພຸດທະສາສະໜາ, ພະສົງສາມະເນນກັບປະຊາຊົນລາວ, ແນວທາງນະໂຍບາຍຂອງພັກກັບຫຼັກທຳຄຳສອນທາງພຸດທະສາສະໜາ ແມ່ນບໍ່ສາມາດຈັບແຍກອອກຈາກກັນໄດ້. ທິດທາງກ້າວເດີນ ແລະ ເປົ້າໝາຍປາຍທາງຂອງປະເທດຊາດທີ່ພັກວາງໄວ້ເປັນແນວໃດນັ້ນ, ອົງການພຸດທະສາສະໜາກໍວາງເປົ້າໝາຍ ແລະ ເດີນຕາມທິດທາງນັ້ນຢ່າງບໍ່ຫວັ່ນໄຫວອ່ອນແອ. ພະອາຈານໃຫຍ່ມີຄະຕິເຕືອນໃຈໃຫ້ແກ່ລູກສິດ ແລະ ສາສະນິກຊົນມາໂດຍຕະຫຼອດ, ນັ້ນຄືໃຫ້ຄົນຝຶກປະຕິບັດຫ້າຮັກ ຄືຮັກຕົນເອງ, ຮັກພໍ່ແມ່, ຮັກຄູບາອາຈານ, ຮັກບ້ານເກີດເມືອງນອນ ແລະ ຮັກປະເທດຊາດ. ໃນຕະຫຼອດເຈັດທົດສະວັດກວ່າທີ່ຜ່ານມາ, ນັບແຕ່ບວດເປັນພະພິກຂຸທີ່ວັດສີດາຈັນ ບ້ານດອນໄຊ ເມືອງສຸຂຸມາ ຈົນຮອດໄລຍະທີ່ເພິ່ນດຳລົງຕຳແໜ່ງເປັນປະທານສູນກາງອົງການພຸດທະສາສະໜາຂອງລາວ ເຊິ່ງລວມອາຍຸໄດ້ 92 ປີ ແລະ 72 ພັນສານັ້ນ, ອາຈານໃຫຍ່ມະຫາບຸນມາ ໄດ້ຮ່ວມກັບຄະນະສົງລາວອົງອື່ນໆ ອຸທິດໝົດຊີວິດຂອງຕົນເພື່ອເສີມສ້າງຄຸນນະທຳຂອງພຸດທະສາສະໜາ ແລະ ເສີມສ້າງຄວາມສາມັກຄີຮັກໃຄ່ປອງດອງຂອງປະຊາຊົນລາວບັນດາເຜົ່າ ແລະ ບັນດາສາສະໜາໃນລາວ ແລະ ຕ່າງປະເທດ. ເພິ່ນເປັນພະມະຫາເຖລະທີ່ມີຄວາມຮູ້, ມີຄວາມສາມາດ, ມີບົດບາດອິດທິພົນທີ່ເຫຼື້ອມໃສສັດທາຂອງພະສົງສາມະເນນ, ພຸດທະສາສະນິກຊົນທັງພາຍໃນ ແລະ ຕ່າງປະເທດ, ເປັນຜູ້ທີ່ມີຄວາມໜັກແໜ້ນ ແລະ ເຄັ່ງຄັດໃນພະທຳວິໄນ, ປະຕິບັດກິດຈະວັດຂອງສົງ, ເປັນພະທີ່ລຽບງ່າຍ, ສັນໂດດ, ບໍ່ຖືຕົວ, ເປັນຜູ້ມີຄວາມເມດຕາ, ມີຄວາມສາມັກຄີ. ຍາມໃດເພິ່ນກໍຕັ້ງໜ້າສຶກສາຮ່ຳຮຽນ ແລະ ປະພຶດຕົນໃນຫຼັກຄຳສັ່ງສອນທາງພຸດທະສາສະໜາ, ເປັນພະສົງທີ່ມີບົດຮຽນປະສົບປະການດີເດັ່ນໃນວຽກງານປົກຄອງ ແລະ ວຽກງານສາທາລະນະປະການສົງ. ໃນໄລຍະດຳລົງຕຳແໜ່ງເປັນປະທານອົງການພຸດລາວ, ອາຈານໃຫຍ່ໄດ້ຮ່ວມກັບໝູ່ຄະນະນຳພາວຽກງານຂອງອົງການສົງລາວ ມີຫຼາຍອັນພົ້ນເດັ່ນ ເປັນຕົ້ນ ເພິ່ນໄດ້ນຳພາດຳເນີນກອງປະຊຸມໃຫຍ່ຜູ້ແທນສົງທົ່ວປະເທດສະໄໝທີ 8 ພ້ອມທັງນຳພາກຳນົດວິໄສທັດຮອດປີ 2040, ຍຸດທະສາດຮອດປີ 2030, ແຜນວຽກຈຸດສຸມ 5 ປີຂອງອົງການພຸດທະສາສະໜາລາວ, ພ້ອມທີ່ນຳພາຈັດຕັ້ງປະຕິບັດມະຕິດັ່ງກ່າວ ເຫັນວ່າມີໝາກມີຜົນຢ່າງດີງາມ. ເພິ່ນໄດ້ນຳພາປັບປຸງທຳມະນູນການປົກຄອງສົງສະບັບທີ 2 ໃຫ້ແທດເໝາະກັບສະພາບແວດລ້ອມການເມືອງ ແລະ ສົງຄາມໃນໄລຍະ ແລະ ສັງຄົມໃນໄລຍະ, ໄດ້ສືບຕໍ່ນຳພາຮີດຮຽງພະໄຕປິດົກ ສະບັບເປັນພາສາລາວ ແລະ ພາສາບາລີ ທັງໄດ້ຈັດພິມຈຳນວນ 5,000 ຊຸດ, ຊຸດລະ 45 ເຫຼັ້ມ. ນີ້ຖືເປັນການເຮັດຕາມປະຫວັດສາດທາງພຸດທະສາສະໜາຂອງລາວ. ເພິ່ນໄດ້ສືບຕໍ່ນຳພາອອກຕົນຍາດໂຍມສ້າງກຸຕິປະທານສົງສຳເລັດເປັນພື້ນຖານ, ໄດ້ນຳພາບູລະນະພະທາດດອນໄຊ ແຂວງຈຳປາສັກ, ໄດ້ນຳພາສ້ອມແປງ ແລະ ສ້າງວັດວາອາຮາມ, ໂຮງຮຽນສົງ, ສຸກສາລາ, ສ້າງຂົວ ແລະ ອະນຸເຄາະແກ່ປະຊາຊົນເປັນທາງການສົງ. ເພິ່ນໄດ້ອອກເລືອດເອງແຮງຫຼາຍໃນການເທດສະໜາສັ່ງສອນພຸດທະສາສະນິກຊົນໃຫ້ປະພຶດຕົນເປັນຄົນດີຂອງຊາດ, ເສີມສ້າງຄຸນນະທຳ ແລະ ເສີມສ້າງຄວາມສາມັກຄີປອງດອງ ອັນເປັນປະເພນີ ເປັນວັດທະນະທຳທີ່ດີງາມຂອງຊາດເປັນຢ່າງດີຕະຫຼອດມາ. ພິເສດໃນໄລຍະການແຜ່ລະບາດຂອງພະຍາດໂຄວິດ-19 ແລະ ໄລຍະເກີດໄພພິບັດນ້ຳຖ້ວມ, ພະອາຈານໃຫຍ່ໄດ້ພ້ອມກັບໝູ່ຄະນະ ລະດົມສັດທາຍາດໂຍມຈາກພາຍໃນ ແລະ ຕ່າງປະເທດ ອະນຸເຄາະແກ່ປະຊາຊົນທີ່ໄດ້ຮັບຜົນກະທົບຈາກໄພທຳມະຊາດດັ່ງກ່າວ ໂດຍມີຄຸນຄ່າຢ່າງຫຼວງ. ຄຽງຄູ່ກັບການປັບປຸງວຽກງານອົງການພຸດທະສາສະໜາລາວແລ້ວ, ເພິ່ນຍັງໄດ້ເສີມສ້າງສາຍພົວພັນລະຫວ່າງອົງການພຸດລາວກັບອົງການພຸດພາກພື້ນ ແລະ ສາກົນ ເປັນຕົ້ນ ລັດພຸດຫວຽດນາມ, ທີ່ລ່ວງມາ ເປັນຕົ້ນ ແລະ ພິເສດແມ່ນໄດ້ມີຄວາມພະຍາຍາມສູງຫຼາຍໃນການຟື້ນຟູວັດລາວຢູ່ປະເທດ ແລະ ຄົນງານ ດ້ວຍຜົນງານ ແລະ ຄຸນງາມຄວາມດີຂອງພະອາຈານໃຫຍ່ທີ່ມີຕໍ່ປະເທດຊາດ ແລະ ຕໍ່ອົງການພຸດທະສາສະໜາ, ພັກ, ລັດ, ອົງການຈັດຕັ້ງຕ່າງໆ ທັງພາຍໃນ ແລະ ຕ່າງປະເທດ ຈຶ່ງໄດ້ຍົກຍ້ອງສັນລະເສີນຕໍ່ເພິ່ນດ້ວຍຫຼາຍ ແລະ ປະເທດຕ່າງໆ ທີ່ໄດ້ ຂອງປະທານປະເທດ ສປປ ລາວ ໄຟຕົກເນາະ ເປັນການລະນຶກວັນສ້າງຕັ້ງ ສປປ ລາວ ຄົບຮອບ 30 ປີ ເປັນໜ່ວຍ ເປັນການລະນຶກວັນສ້າງຕັ້ງແນວລາວສ້າງຊາດ ຄົບຮອບ 60 ປີ ແລະ 70 ປີ ປະເທດລະໜຶ່ງໜ່ວຍ ໃບກຽດຕິຄຸນຈາກກະຊວງ ອົງການ ແລະ ທ້ອງຖິ່ນ ຈຳນວນ 50 ລ້ານບາດ ໄດ້ຮັບສະດຸດີບັນດິດ ກິດຕິມະສັກໜຶ່ງໃບ ໄດ້ຮັບສະມະນະສັກສອງຄັ້ງຈາກລັດຖະບານ ແລະ ມະຫາວິທະຍາໄລແຫ່ງຊາດ. ພະນັກງານທີ່ນັບຖືຮັກແພງ ການລະສັງຂານຂອງພະອາຈານໃຫຍ່ ເປັນການສູນເສຍອັກຂະລະໜຶ່ງຂອງປະເທດຊາດ ແລະ ຂອງອົງການພຸດທະສາສະໜາ ເປັນການສູນເສຍອັນໃຫຍ່ຫຼວງ ຊຶ່ງໄດ້ນຳເອົາຄວາມໂສກເສົ້າ ແລະ ອາໄລອາວອນທີ່ສຸດຊຶ້ງໃນອົງການຈັດຕັ້ງພຸດທະສາສະໜາສຳພັນລາວ ການຈັດຕັ້ງຂອງພັກ ລັດ ແນວລາວສ້າງຊາດ ແລະ ສາທາລະນະຊົນທັງພາຍໃນ ແລະ ຕ່າງປະເທດ. ພະອາຈານໃຫຍ່ ບຸນມາ ສິມມາພົມ ທີ່ເຄົາລົບນັບຖື, ເຖິງແມ່ນວ່າພະອາຈານໄດ້ລະສັງຂານຈາກພວກເຮົາໄປຢ່າງບໍ່ມີວັນຫວນຄືນກັບມາກໍຕາມ, ແຕ່ຜົນງານ, ຄຸນງາມຄວາມດີ, ຄຳສັ່ງສອນ ແລະ ແບບຢ່າງໃນການປະພຶດປະຕິບັດຂອງພະອາຈານນັ້ນ ຍັງຝັງເລິກຢູ່ໃນຫົວໃຈຫຼາຍດວງຂອງພະສົງສາມະເນນທຸກຊາດ ຂອງຊົນບັນດາເຜົ່າຢູ່ຕະຫຼອດໄປ. ຜົນງານ ແລະ ຄຸນງາມຄວາມດີອັນປະເສີດຂອງພະອາຈານໃຫຍ່ ຍັງຖືກຈາລຶກໄວ້ໃນປະຫວັດສາດຂອງຊາດ ແລະ ຂອງອົງການສາສະໜາຕໍ່ໆໄປ. ໃນນາມຄະນະປະຈຳສູນກາງແນວລາວສ້າງຊາດ, ຄະນະສາທາລະນະລັດຊາດ, ຂ້າພະເຈົ້າຂໍຕາງໜ້າໃຫ້ພັກ, ລັດ, ແນວລາວສ້າງຊາດ, ອົງການພຸດທະສາສະໜາສຳພັນລາວ, ປະຊາຊົນລາວ ແລະ ລາວ ຂໍອຸທິດຈິດດວງວິນຍານອັນບໍລິສຸດຂອງພະອາຈານໃຫຍ່ ບຸນມາ ສິມມາພົມ ວ່າ ຜູ້ຂ້າທັງຫຼາຍຈະຈົດຈຳຄຳສອນ ແລະ ແບບຢ່າງໃນການປະພຶດປະຕິບັດຂອງພະອາຈານໃຫຍ່ໄວ້ດ້ວຍຄວາມເຄົາລົບ ແລະ ສືບຕໍ່ອຸດົມການຂອງພະອາຈານໃຫຍ່ໃນການເສີມສ້າງຄວາມສາມັກຄີທີ່ເຂັ້ມແຂງໃນຂັ້ນແຖວພະສົງສາມະເນນ, ສ້າງຄວາມສາມັກຄີປອງດອງກັບບັນດາສາສະໜາອື່ນໆ ແລະ ສາສະນິກະຊົນບັນດາເຜົ່າ, ສືບຕໍ່ເສີມສ້າງສາຍພົວພັນມິດຕະພາບ ຮ່ວມມືທີ່ດີລະຫວ່າງອົງການພຸດລາວກັບອົງການພຸດປະເທດຕ່າງໆໃນໂລກ. ຂໍໃຫ້ດວງວິນຍານຂອງພະອາຈານໃຫຍ່ ບຸນມາ ສິມມາພົມ ຈົ່ງໄປສູ່ສຸຄະຕິເທີ້ນ. ຕໍ່ໄປ ຂໍນິມົນພະເຖລານຸເຖລະ, ຂໍຮຽນເຊີນບັນດາທ່ານຜູ້ນຳພັກລັດ, ຄອບຄົວຜູ້ນຳ ແລະ ຕ່າງປະເທດ, ຜູ້ຊົງຄຸນທູດ, ສາທາລະນະຊົນທັງຫຼາຍ ຈົ່ງພ້ອມກັນຢືນຂຶ້ນ. ຢືນ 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 ແລະ ມີຈິດສຳນຶກ ເພື່ອສະແດງຄວາມເຄົາລົບ ແລະ ນ້ອມຈິດສົ່ງດວງວິນຍານຂອງພະອາຈານໃຫຍ່ ມະຫາບຸນມາ ສິມມາພົມ ປະທານອົງການພຸດທະສາສະໜາສຳພັນແຫ່ງປະເທດລາວ ເປັນຄັ້ງສຸດທ້າຍ ເວລາ 9 ວິນາທີ. ຂໍຂອບໃຈ. ບໍ່ເວົ້ານັ້ນເສົ້າ ບໍ່ເວົ້າຄືເກົ່າເສົ້າ ປະຕິບັດເສົ້າ. ຂົ້າທ່າອີກເດ້ ຟ້າຝົນ. ຂໍກາບອາລາທະນານິມົນ ພະອາຈານໃຫຍ່ ບຸນສວນ ພັນທະວົງ ຮອງປະທານສູນກາງອົງການພຸດທະສາສະໜາສຳພັນແຫ່ງ ສປປ ລາວ ໄດ້ຂຶ້ນກ່າວຄວາມຂອບໃຈແດ່ບັນດາທ່ານທັງຫຼາຍ. ຂໍກາບອາລາທະນານິມົນດ້ວຍຄວາມເຄົາລົບຢ່າງສູງ. ຂໍເປັນກຽດຈະເລີນພອນ ທ່ານການນຳພັກລັດ ອະດີດການນຳພັກລັດ ຄອບຄົວການນຳພັກລັດທີ່ນັບຖືຫຼາຍແທ່ນ ບັນດາທ່ານແຂກຕ່າງປະເທດ ທູດຕານຸທູດ ສິດສານຸສິດ ສາທາລະນະຊົນລາວ ທັງຢູ່ໃກ້ ແລະ ຢູ່ໄກ ທີ່ນັບຖືຫຼາຍແທ່ນທັງຫຼາຍ. ມື້ນີ້ເປັນມື້ແຫ່ງຄວາມໂສກເສົ້າເສຍດາຍທີ່ສຸດຕໍ່ອົງການພຸດທະສາສະໜາສຳພັນແຫ່ງ ສປປ ລາວ ກໍຄືພະສົງສາມະເນນ ຍາດພີ່ນ້ອງ ສິດສານຸສິດ ຕະຫຼອດຮອດສາທາລະນະຊົນລາວບັນດາເຜົ່າ ຕໍ່ການຈາກໄປຂອງພະອາຈານໃຫຍ່ ມະຫາບຸນມາ ສິມມາພົມ ປະທານສູນກາງອົງການພຸດທະສາສະໜາສຳພັນແຫ່ງ ສປປ ລາວ ຢ່າງໄຮ້ວັນຈະຫວນຄືນກັບມາອີກແລ້ວ. ການຈາກໄປຂອງພະອາຈານໃຫຍ່ ນັບວ່າເປັນການສູນເສຍອັນຍິ່ງໃຫຍ່ຂອງອົງການພຸດທະສາສະໜາສຳພັນແຫ່ງ ສປປ ລາວ, ຍາດພີ່ນ້ອງ, ສິດສານຸສິດ, ພະສົງສາມະເນນ ແລະ ພຸດທະສາສະນິກະຊົນລາວບັນດາເຜົ່າ ອັນຫາທີ່ປຽບບໍ່ໄດ້. ຈຶ່ງໄດ້ນຳເອົາຄວາມໂສກເສົ້າສະຫຼົດໃຈ ແລະ ອາໄລອາວອນອັນສຸດຊຶ້ງມາໃຫ້ແກ່ຄະນະສົງລາວ, ການນຳພັກລັດ, ຍາດພີ່ນ້ອງ, ສິດສານຸສິດ, ພຸດທະສາສະນິກະຊົນທັງພາຍໃນ ແລະ ຕ່າງປະເທດ. ໃນທ່າມກາງແຫ່ງຄວາມໂສກເສົ້າເສຍດາຍໃນຄັ້ງນີ້, ອົງການພຸດທະສາສະໜາສຳພັນແຫ່ງ ສປປ ລາວ ໄດ້ຮັບການເອົາໃຈໃສ່ໃນການອຸປະຖຳຄ້ຳຊູຈາກອົງການຈັດຕັ້ງພັກລັດ, ສະພາແຫ່ງຊາດ, ສູນກາງແນວລາວສ້າງຊາດ, ອົງການຈັດຕັ້ງມະຫາຊົນ, ອົງການປົກຄອງນະຄອນຫຼວງວຽງຈັນ ແລະ ບັນດາແຂວງໃນທົ່ວປະເທດ, ບັນດາລັດວິສາຫະກິດຕ່າງໆ, ຍາດພີ່ນ້ອງ, ສິດສານຸສິດຂອງພະອາຈານໃຫຍ່, ອົງການພຸດທະສາສະໜາປະເທດຕ່າງໆ ແລະ ສາທາລະນະຊົນບັນດາເຜົ່າ ໄດ້ມີສັດທານ້ອມຖວາຍປັດໄຈບູຊາຄຸນແດ່ພະອາຈານໃຫຍ່ຢ່າງຫຼວງຫຼາຍທຸກວັນຕະຫຼອດມາ, ຈຶ່ງໄດ້ເຮັດໃຫ້ງານຊາປະນະກິດຂອງພະອາຈານໃຫຍ່ໄດ້ດຳເນີນມາຢ່າງສົມກຽດ, ສອດຄ່ອງກັບວິຖີທາງພຸດທະສາສະໜາ, ຮີດຄອງປະເພນີວັດທະນະທຳລາວ ແລະ ສຳເລັດລົງດ້ວຍຄວາມຈົບງາມທຸກປະການ. ຂ້ານ້ອຍ ຄືອາດຕະມາພາບ ຂໍຕາງໜ້າໃຫ້ຄະນະປະຈຳສູນກາງອົງການພຸດທະສາສະໜາສຳພັນແຫ່ງ ສປປ ລາວ ຂໍໃຫ້ຄຳໝັ້ນສັນຍາຕໍ່ດວງວິນຍານຂອງພະອາຈານໃຫຍ່ ແລະ ບັນດາອອກຕົນທະຍົງທັງຫຼາຍວ່າ ພວກອາດຕະມາຈະເພີ່ມພູນຄູນສ້າງ ແລະ ເສີມຂະຫຍາຍແນວທາງການປະພຶດປະຕິບັດພະທຳວິໄນ, ຫຼັກທຳຄຳສັ່ງສອນຂອງອົງສຳມາສຳພຸດທະເຈົ້າ ແລະ ຂໍ້ວັດປະຕິບັດທີ່ພະອາຈານໃຫຍ່ໄດ້ເຄີຍນຳພາປະຕິບັດມາ, ຈະຕັ້ງໜ້າເທດສະໜາສັ່ງສອນອອກຕົນຍາດໂຍມໃຫ້ເປັນພົນລະເມືອງດີ ຢູ່ອ້ອມຂ້າງອົງການຈັດຕັ້ງພັກລັດ ແລະ ສັງຄົມລາວຕະຫຼອດໄປ. ຈະຮັກສາຄວາມສາມັກຄີປອງດອງພາຍໃນອົງການພຸດທະສາສະໜາ, ເສີມຂະຫຍາຍສາຍພົວພັນຮ່ວມມືກັບອົງການພຸດທະສາສະໜາເພື່ອນມິດຍຸດທະສາດ ແລະ ປະເທດຕ່າງໆ. ທ້າຍທີ່ສຸດນີ້ ຂໍອ້າງອີງເອົາຄຸນພະສີລັດຕະນະໄຕ, ບຸນບາລະມີທີ່ພະອາຈານໃຫຍ່ເພິ່ນໄດ້ບຳເພັນມາ, ຈົ່ງມາປົກປັກຮັກສາ, ຄ້ຳຊູຍູ້ໜູນບັນດາທ່ານການນຳພັກລັດ, ອະດີດການນຳພັກລັດ, ຄອບຄົວ, ແຂກຕ່າງປະເທດ, ທູຕານຸທູດ, ເພື່ອນສະຫະທຳມິກ, ອອກຕົນຍາດໂຍມທຸກໆທ່ານ, ຈົ່ງມີແຕ່ຄວາມສຸກ, ຄວາມຈະເລີນ, ຄວາມກ້າວໜ້າໃນໜ້າທີ່ວຽກງານ, ປະກອບກິດຈະການອັນໃດກໍຈະເລີນຮຸ່ງເຮືອງ, ປາດຖະໜາສິ່ງໃດອັນເປັນໄປໂດຍຊອບ, ປະກອບໃນທຳ, ຂໍສິ່ງນັ້ນຈົ່ງໄດ້ດັ່ງຄຳມັກຄຳປາດຖະໜາທຸກໆທ່ານດ້ວຍເທີ້ນ. ຂໍຂອບໃຈ. ສາທຸ. ລຳດັບຕໍ່ໄປ, ກ່ອນຈະຂຶ້ນທອດຖວາຍຜ້າໄຕຈີວອນບັງສຸກຸນ, ຂໍກາບອາລາທະນານິມົນພະອາຈານໃຫຍ່ ມະຫາເວນ ວັດແສນໄນ ປະທານສົງໃນພິທີ, ໄດ້ນຳພາຄະນະສົງສູດອະພິທຳໂດຍຫຍໍ້. ຂໍກາບອາລາທະນານິມົນດ້ວຍຄວາມເຄົາລົບຢ່າງສູງ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ເຫຕຸປັດຈະໂຍ ອາຣຳມະນະປັດຈະໂຍ ອະທິປະຕິປັດຈະໂຍ ປັດຈະໂຍ ປຸເຣຊາຕະປັດຈະໂຍ ປັດສາຕະປັດຈະໂຍ ອາເສວະນະປັດຈະໂຍ ກຳມະປັດຈະໂຍ ວິປາກະປັດຈະໂຍ ອັດຖິປັດຈະໂຍ ນັດຖິປັດຈະໂຍ ວິຄະຕະປັດຈະໂຍ ອະວິຄະຕະປັດຈະໂຍ ອະນິດຈາ ວະຕະ ສັງຂາຣາ ອຸປາທະວະຍະທຳມິໂນ ອຸປາສິດຕະວາ ນິໂຣສັນຕິ ເຕສັງ ອຸປະສະໂມ ສຸໂຂ ສັບເພ ສັດຕາ ມະຣັນຕິ ຈະ ມະລິງສຸ ຈະ ມະລິສະເລ ຕາ ເທວາຫັງ ມະຣິສາມິ ນາທິເມ ເອຕະສັງສະໂຍ. ສາທຸ. ລຳດັບຕໍ່ໄປເປັນການຂຶ້ນທອດຖວາຍຜ້າໄຕຈີວອນບັງສະກຸນ ແລະ ພິຈາລະນາຜ້າໄຕຈີວອນບັງສະກຸນຂອງຄະນະສົງ ເຊິ່ງແບ່ງເປັນສອງຊຸດ. ຊຸດທີໜຶ່ງ ແມ່ນຄະນະການນຳພັກລັດຂັ້ນສູງ ແລະ ມະຫາເຖລານຸເຖລະ ສູນກາງ ອພສ. ຂໍອະນຸຍາດອ່ານລາຍຊື່ລາຍນາມຂອງພະນະທ່ານທີ່ຈະໄດ້ຂຶ້ນວາງຜ້າໄຕຈີວອນບັງສະກຸນ. ໜຶ່ງ ຂໍຖືເປັນກຽດຈະເລີນພອນ ພະນະທ່ານ ທອງລຸນ ສີສຸລິດ ປະທານປະເທດແຫ່ງ ສປປ ລາວ ພ້ອມດ້ວຍພັນລະຍາ ຍາປ້າໃຫຍ່ ນາລີ ສີສຸລິດ. ສອງ ຂໍຖວາຍພະຈະເລີນພອນ ພະນະທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີແຫ່ງ ສປປ ລາວ ພ້ອມດ້ວຍພັນລະຍາ ທ່ານນາງ ວັນດາລາ ສີພັນດອນ. ສາມ ຂໍຖວາຍພະຈະເລີນພອນ ທ່ານ ສິລິວົງ ຄຸດໄພທູນ ປະທານສູນກາງແນວລາວສ້າງຊາດ. ສີ່ ຂໍຖວາຍພະຈະເລີນພອນ ທ່ານ ຈັນສະໝອນ ຈັນຍາລາດ ຮອງນາຍົກລັດຖະມົນຕີແຫ່ງ ສປປ ລາວ. ຫ້າ ຂໍພະຈະເລີນພອນ ທ່ານ ຄຳພັນ ພົມມະທັດ ປະທານອົງການກວດກາແຫ່ງລັດ ແລະ ພ້ອມດ້ວຍທ່ານນາງ ສຸນທອນ ໄຊຍະຈັກ ຮອງປະທານສະພາແຫ່ງຊາດ. ຫົກ ຂໍພະຈະເລີນພອນ ທ່ານ ພັນຄຳ ວິພາວັນ ອະດີດນາຍົກລັດຖະມົນຕີແຫ່ງ ສປປ ລາວ ພ້ອມດ້ວຍຈະເລີນພອນທ່ານຍາປ້າ ຄຳເມິງ ວໍລະຈິດ. ເຈັດ ຈະເລີນພອນເຊີນທ່ານ ພົງໄຊ ໄຊຊະນະ ໄຊຍະເສນາ. ແປດ ຈະເລີນພອນເຊີນທ່ານ ສີນຸກ ສິມມາພົມ. ຂໍຈະເລີນພອນເຊີນທັງແປດຄະນະ. ນິມົນ ແລະ ຈະເລີນພອນທາງຄະນະພິທີການ. ກາດ ກາດເດ້ ອັນຈິວເກັບບອນ ກາດເດ້ວ່າ. ກັນກະສຸນ. ໂອ້ ກັນກະສຸນ. ໃນຂະນະທີ່ທາງການນຳພັກລັດ ພ້ອມດ້ວຍຄອບຄົວລູກຫຼານ ເພິ່ນວາງຜ້າໄຕຈີວອນ ຂໍຈະເລີນພອນເຊີນວາງດອກໄມ້ຈັນພ້ອມ ແລະ ຂໍກາບອາລາທະນານິມົນພະອາຈານໃຫຍ່ ໄດ້ເມດຕາຂຶ້ນພິຈາລະນາຮັບເອົາຜ້າໄຕຈີວອນບັງສຸກຸນ. ຂໍອາລາທະນານິມົນພະອາຈານໃຫຍ່ ມະຫາເວດ ມະເສໄນ ຮອງປະທານສູນກາງ ອປສ, ພະອາຈານໃຫຍ່ ມະຫາຄຳມາ ປັນຍາວິຈິດ ຮອງປະທານສູນກາງ ອປສ, ພະອາຈານໃຫຍ່ ບຸນສວນ ພັນທະວົງ ຮອງປະທານສູນກາງ ອປສ, ພະອາຈານໃຫຍ່ ມະຫານ້ອຍ ສຸເສນ ປະທານທີ່ປຶກສາສູນກາງ ອປສ, ພະອາຈານໃຫຍ່ ບຸນຍົດ ນົນທະໂຄດ ທີ່ປຶກສາສູນກາງ ອປສ, ພະອາຈານໃຫຍ່ ມະຫາວັນນາ ສຸລິຍະວົງ ທີ່ປຶກສາສູນກາງ ອປສ, ພະອາຈານໃຫຍ່ ທອງໃສ ພັນທະວົງ ທີ່ປຶກສາສູນກາງ ອປສ, ພະອາຈານໃຫຍ່ ບຸນມີ ຍານະວິໂຣ ທີ່ປຶກສາສູນກາງ ອປສ. ຂໍກາບອາລາທະນານິມົນພະມະຫາເຖລະທັງແປດພະອົງ. ຂໍນິມົນນຳເອົາດອກໄມ້ທູບທຽນໄປວາງພ້ອມ. ຍັງນານຮອດ 80 ແລ້ວບໍ່ເນາະ ອາຍຸເພິ່ນ? ອາຍຸເພິ່ນຮອດ 80 80 ປາຍ 80 ປາຍ ເກັ່ງຢູ່ເດ້ເນາະ. ເພິ່ນຫຼຸດຢູ່ຜ່ານເບຣກ 2-3 ປີ. ໂອ້ ເພິ່ນກໍເກັ່ງຢູ່ເດ້. ບໍ່ມີຜູ້ສືບທອດແລ້ວ ຕຳຫຼວດໜຸ່ມຜູ້ຊາຍ ຕຳຫຼວດຜູ້ຍິງດີ ອອກຄອກຂະໜາດ ພາກັນລຸກຂຶ້ນຫຼາຍເດ້. ຊິຍັງຜູ້ດຽວກໍບໍ່ໄດ້ ພາບເລີຍບໍ່ໄດ້ ບໍ່ໄດ້ພາບດຽວ ບໍ່ໄດ້ພາບດຽວ. ໄດ້ພາບພິເສດບໍ່ໄດ້. ບໍ່ມີໄມໄປໃຫ້ເພິ່ນບໍ່? ອາຈານດັອກເຕີ ບໍ່ມີໄມໃຫ້ ພໍ່ວັນເອົາໄປຢູ່ ພໍ່ວັນເອົາໄປຢູ່ ອັນ ເຄື່ອງສຽງ ເຄື່ອງສຽງ ປັບແລ້ວປັບອີກ ເບິດສຸດ. ຄັນແມ່ນວ່າເຮົາບໍ່ລົງມາປັບກ່ອນຕາຍເລີຍ. ອາຈານດັອກເຕີ 500 ລ້ານຕິດກັນ. ເຮົາບໍ່ລົງມາປັບກ່ອນຕາຍເລີຍ. ໂອ້ຍ ເຮົາກໍເລີຍຕັດສິນໃຈວ່າສ່ຳນີ້. ແມ່ນ ອັນນີ້ມັນບໍ່ຄ່ອຍ ມັນດຶງສຽງ ສຽງມັນສັ່ນ. ທຳມະດາຕ້ອງຢູ່ທາງຫຼັງ. ບັດນີ້ວ່າຈັ່ງໃດກໍບໍ່ໄດ້ ມັນຕ້ອງໄດ້ ເລີຍໃຊ້ວິທີຢ່ອນລົງ ຢ່ອນລົງ ເພາະມັນຕ່ຳເຕັມ. ງານຈັ່ງຊີ້ ເຂົາບໍ່ແມ່ນເປັນຕູ້ຄອນເສີດ ເຂົາເປັນຕູ້ຢາຍ ຕູ້ຢາຍ ງານນີ້ບໍ່ແມ່ນງານຄອນເສີດ. ຖ້າເຮົາຢາກໄດ້ພາບເດັ່ນໆກໍບໍ່ໄດ້ ເພາະວ່າຊິຖ່າຍຢູ່ ມັນກໍຕ່ຳເລຂາ ຕ່ຳເບິດ. ບໍ່ເຫັນໃຊ້ສຽງ ແຕ່ວ່າເປີດເດ້. ແມ່ນ. ສາທຸ ຂໍອະນຸໂມທະນາ. ລຳດັບຕໍ່ໄປເປັນການທອດຖວາຍຜ້າໄຕຣຈີວອນຊຸດທີສອງ. ຂໍອ່ານລາຍຊື່ລາຍນາມສາຍທານສັດທາຕາມສົມຄວນ, ເຊິ່ງຄະນະກຳມະການໄດ້ລວບລວມສາຍທານສັດທາຕັ້ງແຕ່ວັນທີ 17 ເມສາ ຈົນມາເຖິງວັນທີ 17 ພຶດສະພາ, ມີສາຍທານສັດທາເຂົ້າມາໂມທະນາຈະຕຸປັດໄຈ ພ້ອມດ້ວຍຜ້າໄຕຈີວອນບັງສະກຸນ ເປັນຈຳນວນ 1,107 ໄຕ. ແຕ່ຈະໄດ້ນຳມາທອດຖວາຍໃນທີ່ນີ້ອີກຈາກແປດໄຕ ເພີ່ມອີກ 84 ໄຕ ພໍດີຄົບອາຍຸຂອງພະອາຈານໃຫຍ່ປະທານສູນກາງ ຮປສ. ແຕ່ຈະບໍ່ໄດ້ໃຫ້ອອກຕົນຍາດໂຍມຂຶ້ນໄປທອດຖວາຍ, ພຽງແຕ່ອ່ານລາຍຊື່ລາຍນາມຄະນະສັດທາ ແລ້ວກໍຈະອາລາທະນານິມົນຄະນະສົງຂຶ້ນພິຈາລະນາ. ທ່ານປະລິນຍາເອກ ວີລະວົງ ບຸດດາຄຳ, ທ່ານພັນຄຳ ວິພາວັນ, ຍາປ້າສີຈັນ ວິພາວັນ, ທ່ານປາກຄຳເມືອງ ວໍລະຈິດ, ທ່ານສົມສະຫວາດ ເລັ່ງສະຫວັດ, ທ່ານບົວສອນ ບຸບພາວັນ, ທ່ານສັນຕິພາບ ພົມວິຫານ, ທ່ານຮອງສາດສະດາຈານປະລິນຍາເອກ ພຸດ ສີມາລາວົງ, ທ່ານອາດສະພັງທອງ ສີພັນດອນ, ທ່ານນາງວິວົງ ລາວລີ, ທ່ານໂພໄຊ ໄຊຍະສອນ, ທ່ານປ້າວຽງເງິນ ໄຂຄຳພິທູນ, ທ່ານນາງ ດຣ. ອິນລະວັນ ແກ້ວບຸນພັນ, ທ່ານນາງ ສິລິວັນ ປະທຳມະວົງ, ທ່ານສອນທະນູ ທຳມະວົງ, ທ່ານຕຸລາໄຊ ວໍລະຈິດ, ທ່ານປ້າຄຳຜິວ ຫຼ້າຄຳຟອງ, ທ່ານທອງສະຫວັນ ພົມວິຫານ, ທ່ານທົງລີ ສີສຸລິດ, ທ່ານນາງບຸນຄຳ ວໍລະຈິດ, ທ່ານອະລຸນໄຊ ສຸນນະລາດ, ທ່ານປະລິນຍາເອກ ດຣ. ບຸນແຝງ ພູມມາລາສິດ, ທ່ານຄຳໄວ ດຳລັດ, ແມ່ເຖົ້າພູທອນ ພູມສະຫວັນ, ທ່ານຄຳຢາດ ລາຊະດາວົງ, ທ່ານ ສ. ສອນທິບ ພານຸວົງ, ທ່ານປັດສະການ ໂກເຢ, ທ່ານຍາປ້າເກດອຳພອນ ມະນີໄຊ, ທ່ານບຸນຈັນ ສີວົງພັນ, ທ່ານປະເດີມພອນ ສົນທະນີ, ທ່ານສີຫຸນ ສິດທິລືໄຊ, ທ່ານປະລິນຍາເອກ ລິນຄຳ ດວງສະຫວັນ, ສູນກາງສະຫະພັນກຳມະບານລາວ, ທ່ານວຽງສາລີ ອິນທະພົມ, ທ່ານນາງອາລຸນີ ກົມມະສິດ, ທ່ານນາງສຸມາລີ ທຳມະວົງ, ທ່ານນາງວິໄລວອນ ຈັນທາລາຕີ, ອົງການປົກຄອງເມືອງໄຊທານີ, ທ່ານສາຄອນ ຍໍພັນໄຊ, ໂຮງແຮມອ່າງຄຳ, ຕາງໜ້າຊາວໜຸ່ມ, ຕາງໜ້າການຈັດຕັ້ງບ້ານຝາຍ, ພະແນກຖະແຫຼງຂ່າວວັດທະນະທຳນະຄອນຫຼວງ, ທ່ານນາງ ເພັດມະນີຈັນ ພົນທິລາດ, ຕາງໜ້າລູກຫຼານຊາວບ້ານດອນໄຊ, ໂຮງໝໍແມ່ ແລະ ເດັກ ແລະ ສາຍທານສັດທາຕ່າງໆ ທີ່ໄດ້ລວບລວມມາ, ຂໍອະນຸຍາດອ່ານລາຍຊື່ລາຍນາມຂໍພຽງເທົ່ານີ້. ລຳດັບຕໍ່ໄປ ຂໍກາບອາລາທະນານິມົນຄະນະສົງໄດ້ຂຶ້ນພິຈາລະນາຜ້າໄຕຈີວອນບັງສະກຸນ ພ້ອມດ້ວຍເອົາດອກໄມ້ທູບທຽນໄປວາງພ້ອມ. ຂໍອາລາທະນານິມົນ ພະອາຈານໃຫຍ່ ປະລິນຍາເອກ ຖາວອນ ຕາພອນປະເສີດ, ພະອາຈານໃຫຍ່ ສຸວັນ ຈັນທະລາດ, ພະອາຈານໃຫຍ່ ອ່ອນແກ້ວ ສິດທິວົງ, ພະອາຈານອະທິປະໄຕ ໄມຕີຈິດ, ພະອາຈານ ວັນຄຳ ວົງສາຈຸລິນ, ພະອາຈານ ພວງປະເສີດ ພູມມະວົງ, ພະອາຈານ ບຸນທະວີ ປະສິດທິສັກ, ພະອາຈານ ສີທົນ ໄຊຍະວົງສອນ, ພະອາຈານ ດຳລົງ ພິມມະຈັກ, ພະອາຈານ ສົມບູນ ສິລິປັນໂຍ, ພະອາຈານ ວັນຄຳ